ເຈົ້າ ກໍສະບາຍດີເນາະ, ມື້ນີ້ກໍຢູ່ກັບ bx.in.th ເນາະ, ເຊິ່ງວ່າເປັນເວັບເທຣດເນາະ. ແລ້ວກະມື້ນີ້ຈະມາສອນພື້ນຖານເນາະ, ວິທີຝາກເງິນບາດເຂົ້າສູ່ລະບົບເນາະ. ແລ້ວກະວິທີທີ່ວ່າຈະວາງລາຄາແບບພື້ນຖານເນາະ, ທີ່ວ່າໃຫ້ຈື່ງ່າຍໆເນາະ, ທີ່ວ່າຈະໄດ້ກຳໄລຢ່າງດຽວເນາະ, ທີ່ວ່າຈະໄດ້ເທົ່າໃດເນາະ ກໍວ່າກັນໄປເນາະ. ແລ້ວກະການທີ່ຈະເຮັດແນວໃດເນາະ ທີ່ວ່າໃຫ້ເຮົາຈື່ງ່າຍໆເນາະ. ແລ້ວຈະມີເທັກນິກເລັກໆນ້ອຍໆເນາະ ໃຫ້ເນາະ. ກ່ອນອື່ນເນາະ ຄືການຝາກເງິນນີ້ເນາະ ຂ້ອຍຈະໃຊ້ KTB Netbank ເນາະ. ມາທີ່ໜ້າເວັບຂອງ KTB Netbank ເນາະ. ເຮົາກະລັອກອິນປົກກະຕິເນາະ, ເຊິ່ງວ່າແມ່ນໃຜທີ່ວ່າມີ KTB ຢູ່ແລ້ວເນາະ ຈະສະດວກເນາະ, ເຊິ່ງວ່າໄປສະໝັກໄດ້ເນາະ. ສຳລັບແມ່ນໃຜທີ່ວ່າມີບັນຊີທະນາຄານກຸງໄທເນາະ, ຫຼືວ່າແມ່ນໃຜທີ່ວ່າບໍ່ມີບັນຊີກໍຝາກໜ້າເຄົາເຕີກໍໄດ້ເນາະ, ແຕ່ວ່າຂ້ອຍຈະໃຊ້ອອນລາຍເນາະ ເພື່ອມັນຈະສະດວກ ແລ້ວກໍປະຢັດເວລາກວ່າເນາະ. ຫຼືວ່າແມ່ນໃຜທີ່ມີບັນຊີກຸງໄທຢູ່ແລ້ວເນາະ ກະສາມາດທີ່ວ່າຈະໄປສະໝັກໄດ້ເນາະ, ຖ້າວ່າບໍ່ທັນໄດ້ມີ KTB Netbank ເນາະ. ຖ້າຄົນລາວທີ່ວ່າບໍ່ທັນມີບັນຊີທະນາຄານໄທເນາະ ກໍຝາກໜ້າເຄົາເຕີໄດ້ເນາະ, ເຊິ່ງວ່າໃສ່ເລກບັນຊີ ຈຳຕົວເລກເນາະ ໃຫ້ຊັດເຈນເນາະ, ເພາະວ່າ BX ກໍຈະໄດ້ຢືນຢັນຍອດເງິນທີ່ວ່າເຮົາຝາກເຂົ້າໄປເນາະ ຈະໄດ້ສະດວກເນາະ. ເຊິ່ງວ່າຕົວນີ້ຈະເປັນເລກບັນຊີຂອງເວັບ BX ເນາະ ຕົວນີ້ເນາະ. ແລ້ວກໍກັອບປີ້ໄປເນາະ ແລ້ວກໍມາທີ່ໂອນເງິນເນາະ. ເລືອກບັນຊີຜູ້ຮັບເນາະ, ບັນຊີຜູ້ຮັບເປັນບຸກຄົນອື່ນເນາະ, ແລ້ວກະໃສ່ເລກບັນຊີເນາະ ເນາະ ແລ້ວກະໃສ່ຈຳນວນເງິນທີ່ວ່າເຮົາຈະໂອນໄປເນາະ, ກະ 10,000 ບາດເນາະ ທີ່ວ່າຂ້ອຍຈະໂອນເນາະ. ແລ້ວກະລໍຖ້າຂໍ້ຄວາມທີ່ວ່າມັນສົ່ງລະຫັດມາໂທລະສັບເນາະ. ໃສ່ລະຫັດທີ່ OTP ຂອງເຮົາລົງໄປເນາະ. ແລ້ວກະຢືນຢັນເນາະ. ຫຼັງຈາກທີ່ວ່າເຮົາຢືນຢັນແລ້ວເນາະ, ຫຼັງຈາກທີ່ໂອນແລ້ວນີ້ເນາະ, ເຮົາກະແຄັບເຈີໜ້າຈໍຕົວນີ້ເນາະ, ສົ່ງເປັນໄຟລ໌ຮູບເນາະ ໄປໃຫ້ເຂົາເຈົ້າເນາະ, ທີ່ວ່າເຮົາໄດ້ຢືນຢັນວ່າ ເພື່ອວ່າເປັນການຢືນຢັນວ່າເຮົາໄດ້ໂອນເງິນໄປແລ້ວນະ. ຫຼືວ່າແມ່ນໃຜທີ່ໂອນຈາກໜ້າເຄົາເຕີເນາະ ກະຖ່າຍຮູບໃບສະລິບ ໃບຈ່າຍ ໃບໂອນເງິນຫັ້ນນະ ທີ່ວ່າໃຫ້ເຫັນຕົວເລກເນາະ ອີ່ຫຍັງໃຫ້ຊັດເຈນເນາະ ວັນເວລາເນາະ ຊິວ່າໃຫ້ເຂົາເຈົ້າກວດສອບໄດ້ງ່າຍເນາະ ເງິນມັນກໍຈະໄດ້ເຂົ້າໄວເນາະ. ຫຼືວ່າແມ່ນໃຜທີ່ວ່າໃຊ້ BX ນີ້ເນາະ ຄ່ອນຂ້າງທີ່ວ່າຈະສະດວກສະບາຍເນາະ ຫຼືວ່າແມ່ນໃຜທີ່ວ່າຫຼິ້ນເວັບເທຣດເນາະ ເຊິ່ງວ່າເຮົາສາມາດທີ່ວ່າ ຖ້າມີຄົນທີ່ວ່າເຂົາເຈົ້າທັກມາຊື້ບິດຄອຍເນາະ ກໍສາມາດທີ່ວ່າຈະຊື້ຈາກເວັບເທຣດເນາະ ອອກໄປຂາຍຂ້າງນອກໄດ້ເນາະ ເຊິ່ງວ່າເຮົາກໍບອກວ່າໂອນເງິນ KTB Netbank ເນາະ ຫຼືວ່າກະສິກອນເນາະ ເຮົາກໍສາມາດທີ່ວ່າຈະຂາຍ ເອົາໄປຂາຍຂ້າງນອກ ແລ້ວກໍສາມາດທີ່ວ່າຈະໂອນເງິນເຂົ້າໄປໃນເວັບເນາະ ກໍກິນກຳໄລເລັກໆນ້ອຍໆເນາະ ກໍແລ້ວແຕ່ຄົນເນາະ. ບາງຄົນເຂົາເຈົ້າບໍ່ໄດ້ຫຼິ້ນເວັບເທຣດເນາະ ເຂົາເຈົ້າກໍ ຈະຊື້ກັບພວກທີ່ວ່າຫຼິ້ນ ຄົນທີ່ວ່າເຂົາເຈົ້າຫຼິ້ນເທຣດບິດຄອຍນີ້ເນາະ. ເຮົາກະເລືອກໄປທີ່ໄຟລ໌ໂຕທີ່ວ່າເຮົາແຄັບຈໍເນາະ ທີ່ວ່າເຮົາເຊບໂຕແຄັບຈໍ ທີ່ວ່າເຮົາໂອນເງິນເມື່ອກີ້ນີ້ເນາະ. ແລ້ວກະນີ້ແຫຼະເນາະ ໂຕນີ້ເນາະ. ແລ້ວກະເລືອກໄປທີ່ແບັງທຣານສະເຟີເນາະ ເລືອກທະນາຄານເນາະ ກຸງໄທເນາະ ແລ້ວກະມາໃສ່ເລກທີ່ບັນຊີເນາະ ໂອເຄເນາະ ເພເມັນຄອມພລີດເນາະ. ແລ້ວກະລໍເຂົາເຈົ້າເນາະ ລໍຖ້າພະນັກງານເຂົາເຈົ້າເນາະ ທີ່ວ່າເຂົາເຈົ້າຈະກວດ. ໂອເຄແລ້ວເນາະ ຫຼັງຈາກຜ່ານໄປເນາະ ເງິນກະເຂົ້າມາແລ້ວເນາະ 10,000 ບາດເນາະ ເນາະ ດີໂພຊິດເນາະ 10,000 ບາດນີ້ເນາະ. ແລ້ວກະວິທີການວາງລາຄາເນາະ ມາເບິ່ງວິທີການວາງລາຄາທີ່ວ່າຈະວາງແນວໃດເນາະ. ເຮົາກະເບິ່ງກຣາຟເນາະ ພໍເປັນພື້ນຖານເນາະ ຢ່າໄປ ມັນກະບໍ່ໄດ້ແນ່ໄດ້ນອນແບບນີ້ສະເໝີໄປເນາະ. ແຕ່ວ່າເຮົາກະເບິ່ງຈຸດທີ່ສູງທີ່ສຸດ ແລ້ວກະຈຸດທີ່ຕ່ຳທີ່ສຸດເນາະ. ສູງທີ່ສຸດມັນຢູ່ທີ່ 2238 ເນາະ ໂຕທີ່ສູງທີ່ສຸດເນາະ 223 ເນາະ ທີ່ວ່າມັນ 22,300 ເນາະ ທີ່ວ່າມັນສູງທີ່ສຸດນີ້ເນາະ ມັນກະຈະຢູ່ປະມານນີ້ເນາະ. ໂຕທີ່ຕ່ຳທີ່ສຸດເນາະ ກະຄືໂຕນີ້ເນາະ ທີ່ເຂົາເຈົ້າຫາຄ່ອຍຂາຍໄປນີ້ເນາະ 2205 ນີ້ເນາະ ມັນກະຈະຢູ່ປະມານນີ້ເນາະ. ວິທີການວາງລາຄານີ້ເນາະ ຄືຂ້ອຍຈະຄິດເປັນຍອດເນາະ ຍອດຄືຈັ່ງເຮົາຊື້ມາແມ່ນບໍ່? ຄືຈັ່ງເຮົາຊື້ 100 ບາດ 500 ບາດ ຫຼືວ່າ 1,000 ບາດຈັ່ງຊີ້ນະ 2,000 3,000 ຫຼືວ່າ 5,000 ຈັ່ງຊີ້ນະ. ແລ້ວຄ່າທຳນຽມເນາະ ໃນການເທຣດແຕ່ລະເທື່ອເນາະ ມັນກະຈະຢູ່ປະມານ 0.025 ເນາະ ເຊິ່ງວ່າ 100 ໜຶ່ງເນາະ ກະເສຍ 25 ສະຕາງເນາະ ເຊິ່ງວ່າ 400 ກະເສຍ 1 ບາດເນາະ. ເຮົາກະຕ້ອງຄິດເຜື່ອຄ່າທຳນຽມໂຕນີ້ນຳເນາະ 10,000 ນີ້ເນາະ 10,000 ນີ້ຈະແບ່ງແນວໃດເນາະ ທີ່ວ່າຈະເຮັດໃຫ້ມັນຈື່ງ່າຍເນາະ. ເຮົາຈະວາງເບິດເທື່ອດຽວເລີຍກະໄດ້ ຫຼືວ່າຈະແບ່ງເປັນ 3,000 5,000 ກະໄດ້ເນາະ. ແຕ່ວ່າຂ້ອຍຈະແບ່ງເປັນສາມສ່ວນເນາະ ສ່ວນລະ 3,000 ເນາະ ເພື່ອວ່າ ເຜື່ອໄວ້ ເຜື່ອມັນລົງ ເຮົາກະຈະໄດ້ຊ້ອນຊື້ເນາະ. ເຊິ່ງວ່າວິທີເບິ່ງລາຄານີ້ເນາະ ມັນຈະມີບາຍອໍເດີເນາະ ກັບເຊລອໍເດີນີ້ເນາະ ຈະມີສອງຝັ່ງເນາະ. ຄືໂຕບາຍອໍເດີນີ້ເນາະ ບາຍອໍເດີກະຄືທີ່ວ່າ ຖ້າເຮົາມີບິດຄອຍເນາະ ເຮົາສາມາດທີ່ວ່າຈະເທ ຫຼືວ່າຈະປ່ອຍບິດຄອຍຂາຍໄປເລີຍເນາະ ທີ່ວ່າເຂົາເຈົ້າຈະຊື້ ຈະສາມາດທີ່ວ່າຈະຂາຍໄດ້ເລີຍເນາະ. ຖ້າແມ່ນໃຜທີ່ວ່າມີບິດຄອຍ ຂາຍໃຫ້ໂຕນີ້ໄດ້ເລີຍ ສາມາດທີ່ວ່າຈະຂາຍຕາມລາຄານີ້ໄດ້ເລີຍເນາະ ຫຼືວ່າເຮົາສາມາດທີ່ວ່າຈະຕັ້ງລາຄາທີ່ວ່າຮັບຊື້ເນາະ ກະໄດ້ເນາະ. ຄືເຊລອໍເດີນີ້ ສົມມຸດເຮົາມີບິດຄອຍເນາະ ເຮົາສາມາດທີ່ວ່າຈະຕັ້ງລາຄາທີ່ວ່າເຮົາມັກເນາະ ທີ່ວ່າເຮົາຈະຂາຍເນາະ. ເຮົາສາມາດທີ່ວ່າຈະຕັ້ງໄດ້ເນາະ, ມັນກໍຈະລຽງຕາມລຳດັບເນາະ ຈາກລາຄາທີ່ 22,369 ເນາະ ໄປຈົນ 22,500 ນີ້ເນາະ, ມັນກໍຈະລຽງລຳດັບເນາະ. ຄືຈັ່ງຕອນນີ້ເນາະ ລາຄາທີ່ວ່າເຂົາເຈົ້າຮັບຊື້ຢູ່ນີ້ເນາະ 22,250 ເນາະ ກັບລາຄາທີ່ວ່າຄົນທີ່ຕ້ອງການຂາຍສູງທີ່ສຸດເນາະ 22,500 ນີ້ເນາະ. ຄືວ່າການຊື້ການຂາຍມັນກໍຈະຢູ່ກັບຂໍ້ຕົກລົງຂອງຄົນຊື້ກັບຄົນຂາຍເນາະ. ຄືວ່າເຣດຕົວນີ້ເນາະ ຖ້າວ່າເຮົາມີບິດຄອຍ ເຮົາພໍໃຈເນາະ ເຮົາສາມາດທີ່ວ່າຈະຂາຍໄດ້ເລີຍເນາະ. ເຊິ່ງວ່າດຽວຈະໄປຕັ້ງເນາະ 3,000 ບາດເນາະ ທີ່ຂ້ອຍຈະຕັ້ງເນາະ. ຖ້າເຮົາຕັ້ງ 3,000 ນີ້ເນາະ ເຮົາກໍຕ້ອງຂາຍໃຫ້ໄດ້ກຳໄລຫຼາຍກວ່າ 3,000 ເນາະ. ຄືຕົວນີ້ເນາະ ຈະໄດ້ມາ 0.0137 ເນາະ. ເຊິ່ງວ່າເຮົາໄດ້ບິດຄອຍມາເທົ່ານີ້ເນາະ ເຮົາກໍຕ້ອງຂາຍໃຫ້ໄດ້ຫຼາຍກວ່າ 3,000 ບາດເນາະ. ເຮົາສາມາດທີ່ວ່າຈະຕັ້ງຕາມເຂົາເຈົ້າໄດ້ເນາະ ຫຼືວ່າເຮົາຈະຕັ້ງຕາມລາຄາທີ່ເຮົາຕ້ອງການກໍໄດ້ເນາະ. ສາມາດຕັ້ງຕາມເຂົາເຈົ້າ ຫຼືວ່າຈະຕັ້ງຕາມລາຄາຕະຫຼາດໄດ້ເນາະ ຫຼືວ່າຈະມີຄົນມາຂາຍໃຫ້ບໍ່ເນາະ ກໍອີກເລື່ອງໜຶ່ງເນາະ. ແຕ່ຕອນນີ້ເນາະ ຄືຂ້ອຍຈະຕັ້ງຕາມເຂົາເຈົ້າເລີຍເນາະ ຕາມນີ້ເນາະ. ແຕ່ວ່າຄືຕອນນີ້ເນາະ ຂ້ອຍມີເງິນບິດຄອຍເນາະ ບໍ່ເຖິງ 3,000 ເນາະ, ຂ້ອຍຈະໃຫ້ມັນສົມດຸນກັນນະ, ກະຕ້ອງປັບເງິນຕົວນີ້ລົງເນາະ ໃຫ້ມັນພໍດີກັນເນາະ, ມັນກະຈະຊື້ງ່າຍ ຂາຍໄດ້ສະບາຍຂຶ້ນເນາະ. ຄືຕົວນີ້ເນາະ ຂ້ອຍຈະວາງໄວ້ທີ່ 2,000 ບາດເນາະ. ແລ້ວກະລາຄາວາງໃຫ້ເທົ່າເຂົາເຈົ້າເລີຍເນາະ, ຈະບໍ່ຕັດລາຄາເຂົາເຈົ້າເນາະ. ມັນກໍຈະໄດ້ບິດຄອຍມາປະມານນີ້ເນາະ, ເທົ່າກັບເຮົາຊື້ 2,000 ບາດນີ້ເນາະ, 2,000 ບາດເນາະ, ເຮົາກໍຈະໄດ້ບິດຄອຍມາເທົ່ານີ້ເນາະ, 0.08966292 ນີ້ເນາະ. ເຮົາກໍກົດ create order ໄປເນາະ. ເຮົາກົດປຶບແລ້ວເນາະ, ຕົວທີ່ວ່າເຮົາກົດໄປເນາະ ມັນກະຈະມາຢູ່ທີ່ my open order ນີ້ເນາະ. ນີ້ເນາະ ລາຄາຕອນນີ້ເນາະ ມັນຍັງເປັນ ຕ້ອງໄດ້ລໍຖ້າເຂົາເຈົ້າມາຂາຍໃຫ້ເນາະ. ວິທີງ່າຍໆເນາະ ເຮົາຕ້ອງຂາຍໃຫ້ບິດຄອຍຕົວນີ້ເນາະ ໃຫ້ໄດ້ເງິນຫຼາຍກວ່າ 2,000 ບາດເນາະ, ແລ້ວກະບວກຄ່າທຳນຽມໄປເນາະ ອີກ 0.25 ນີ້ເນາະ. ຄືເຮົາກະມາທີ່ sell order ເນາະ, ໃສ່ລາຄາບິດຄອຍທີ່ເຮົາກັອບປີ້ມາເນາະ ແມ່ນບໍ່? ຄືຈັ່ງຕອນນີ້ເນາະ ຖ້າວ່າເຮົາໄປຂາຍລາຄາເທົ່າເກົ່າເນາະ ມັນຈະຂາດທຶນເນາະ. ເຮົາຕ້ອງຕັ້ງລາຄາເອງເນາະ ຊິວ່າຕາມໃຈທີ່ວ່າເຮົາມັກເນາະ, ແຕ່ວ່າພະຍາຍາມຕັ້ງລາຄາໃຫ້ຫຼາຍຂຶ້ນເນາະ, ຄືວ່າ ຖ້າວ່າມັນຂຶ້ນເນາະ ມັນຈະດີກວ່າເນາະ ມັນຈະໄດ້ຫຼາຍກວ່າ. ແຕ່ວ່າຖ້າຈະເອົາຖືກເນາະ ກໍມາເຮັດຝັ່ງບາຍນີ້ເນາະ, ແຕ່ວ່າຢາກໃຫ້ລາຄາຂຶ້ນເນາະ. ຄືຢ່າງຕົວນີ້ເນາະ ຕົວຢ່າງຕົວນີ້ເນາະ, ຄົນໜຶ່ງຕັ້ງ 70 ເນາະ ຄົນໜຶ່ງພັດໄປຕັ້ງ 69 ເນາະ, ມັນກໍບໍ່ໄດ້ຊ່ອຍທີ່ວ່າຈະເຮັດໃຫ້ລາຄາມັນຂຶ້ນພໍປານໃດເນາະ. ຖ້າທາງທີ່ດີຄືຕັ້ງໃຫ້ເທົ່າກັນໜ້າຈະດີກວ່າເນາະ, ເພາະວ່າຈະໄປບຽດກັນເຮັດຫຍັງເນາະ, ລື່ນກັນພຽງແຕ່ບາດດຽວເນາະ. ຄືຕົວນີ້ເນາະ ຂ້ອຍຈະຕັ້ງ 70 ເນາະ. ນ້ອງຢານີ້ 370 ເນາະ ກໍຈະໄດ້ກຳໄລຢູ່ 5 ບາດເນາະ ຕົວນີ້ ຈະສັງເກດເນາະ ຕົວນີ້ຈະໄດ້ກຳໄລຢູ່ 5 ບາດເນາະ. ແຕ່ວ່າຖ້າເຮົາເບິ່ງແນວໂນ້ມແລ້ວເນາະ ວ່າມັນຈະຂຶ້ນຫຼາຍກວ່ານີ້ອີກເນາະ. ຄືຢ່າງໂຕນີ້ເນາະ 22,500 ນີ້ເນາະ ລອງ ແຕ່ວ່າຖ້າເຮົາຕັ້ງ 22,500 ນີ້ເນາະ ກະຈະດົນເນາະ ສ່ວນທີ່ບິດຄອຍມັນຈະໝູນຂຶ້ນມາຮອດເນາະ. ຄືໂຕນີ້ເນາະ ໄດ້ກຳໄລ 17 ບາດເນາະ ແຕ່ວ່າຫັກຄ່າທຳນຽມອີກໜ້ອຍໜຶ່ງເນາະ ກະກຳໄລແລ້ວເນາະ ສາມາດທີ່ວ່າຈະຕັ້ງຖິ້ມໄວ້ໄດ້ເນາະ. ນີ້ເນາະ ກະໂອເຄແລ້ວເນາະ ຄືຈະຕັ້ງຖິ້ມໄວ້ເນາະ ຖ້າລາຄາບິດຄອຍມັນໝູນຂຶ້ນມາເຖິງເນາະ ມັນກະຈະຊື້ໄດ້ຕາມລະບົບ ແລ້ວກະໄດ້ຂາຍໄດ້ຕາມກຳໄລເນາະ. ຄືຢ່າງໂຕນີ້ເນາະ ຄືກຳໄລຂອງມັນເນາະ ຈະໄດ້ຕາມຈຳນວນເງິນທີ່ວ່າເຮົາຕັ້ງຕາມລາຄາທີ່ເຮົາຮັບຊື້ເນາະ ຄືຈັ່ງຊື້ຫຼັກແສນກໍຈະໄດ້ຫຼາຍ ຄືຖ້າເຮົາຊື້ປະມານຫຼັກໝື່ນເນາະ ກໍຈະໄດ້ກຳໄລປະມານຫຼັກສິບ ຫຼືວ່າຫຼັກຮ້ອຍເນາະ. ແຕ່ວ່າຖ້າຊື້ເປັນລ້ານນີ້ເນາະ ກໍຈະໄດ້ກຳໄລຢູ່ປະມານຫຼັກພັນເນາະ ຄືວ່າມັນຈະລຽງຕາມລຳດັບເນາະ. ຄືວ່າບາງຊ່ວງກໍລາຄາທີ່ວ່າມັນຂຶ້ນສູງຫຼາຍເນາະ ມັນກໍມີໂອກາດທີ່ວ່າຈະໄດ້ກຳໄລຫຼາຍ. ຄືຢ່າງໂຕນີ້ເນາະ ຂ້ອຍຕັ້ງຢູ່ 8,000 ເນາະ ເຫຼືອຢູ່ 8,000 ນີ້ເນາະ ເຮົາກໍສາມາດທີ່ວ່າຈະຕັ້ງລາຄາເພີ່ມໄດ້ເນາະ. ຄືຈັ່ງບາງຢ່າງນີ້ເນາະ ຕັ້ງໄປບາງຢ່າງນີ້ເນາະ ຕອນນີ້ກໍລາຄາມັນປ່ຽນແລ້ວເນາະ ເຫັນບໍ່? ມີຄົນ ນີ້ເນາະ ໂຕນີ້ເນາະ 2250 ເນາະ ຄືມີຄົນມາຕັ້ງ ລາຄາມັນກໍຈະລຽງຕາມລຳດັບລົງໄປເນາະ. ແມ່ນໃຜທີ່ວ່າຊື້ແພງເນາະ ມັນກໍຈະຂຶ້ນມາຢູ່ເທິງສຸດເນາະ. ມັນກໍຈະລຽງຕາມລຳດັບໄປເນາະ. ຖ້າແມ່ນໃຜມີທຶນຫຼາຍ 500,000 600,000 ຫຼືວ່າເປັນລ້ານເນາະ ຖ້າແມ່ນໃຜຈະຝາກນີ້ເນາະ ກະຄວນທີ່ວ່າຈະຕັ້ງລະຫັດຄວາມປອດໄພສອງຊັ້ນເນາະ ເພື່ອວ່າຄວາມປອດໄພຂອງບັນຊີຂອງທ່ານເນາະ. ແຕ່ວ່າສ່ວນຫຼາຍທີ່ວ່າເຫັນຫຼາຍໆເນາະ ຈະມີຄົນຫຼິ້ນປະມານຫຼັກແສນນີ້ເນາະ. ເພາະວ່າຖ້າຫຼິ້ນຫຼາຍໆ ມັນກະຄ່ອນຂ້າງທີ່ວ່າຈະຂາຍຍາກເນາະ ເພາະວ່າຖ້າເຮົາຂາຍເປັນຍ່ອຍໆ ຈັ່ງຊີ້ເນາະ ມັນຈະມີໂອກາດທີ່ວ່າຈະຂາຍໄດ້ງ່າຍກວ່າເນາະ ທີ່ວ່າເຮົາສາມາດທີ່ວ່າຈະໄປຊື້ມາຈາກບ່ອນອື່ນມາຂາຍກໍໄດ້ເນາະ ຫຼືວ່າຊື້ຈາກໂລໂກ້ບິດຄອຍ ຫຼືວ່າຊື້ຈາກເຟສບຸກກໍໄດ້ເນາະ ທີ່ວ່າເຂົາເຈົ້າປະກາດຂາຍ ຫຼືວ່າເຂົາເຈົ້າຂາຍໃຫ້ເນາະ ເອົາມາຂາຍໄດ້ເນາະ. ຊື່ວ່າການຝາກເງິນເຂົ້າມາເນາະ ມັນກະຟຣີເນາະ ແລ້ວເຮົາກະປ່ອຍໄປເນາະ ຄືໂຕນີ້ເນາະ ປ່ອຍຕາມຮອບລາຄາຂອງມັນເນາະ ບໍ່ຕ້ອງໄປເຝົ້າອີ່ຫຍັງຫຼາຍເນາະ. ຄືວ່າລາຄາມັນມາເຖິງເນາະ ເຖິງຈຸດມັນເນາະ ມັນກໍຈະມີຄົນມາຊື້ໄປເນາະ. ສຳລັບລາຄາຖ້າມັນລົງເຖິງຈຸດທີ່ວ່າເຮົາຕັ້ງໄວ້ ມັນກໍຈະມີຄົນມາຂາຍໃຫ້ເນາະ. ຄືໂຕນີ້ເນາະ ຂ້ອຍຈະຕັ້ງລາຄາຊື້ໄວ້ເນາະ ຕ່ຳທີ່ສຸດນີ້ເນາະ. ແຕ່ວ່າຖ້າເຮົາຕັ້ງໄວ້ຕ່ຳທີ່ສຸດເນາະ ມັນກໍຈະດົນເນາະ ກວ່າທີ່ວ່າມັນຈະຊື້ໄດ້ເນາະ. ຄືຂ້ອຍຈະ 22,000 ນີ້ເນາະ ຫຼືວ່າໂອກາດທີ່ວ່າລາຄາມັນຈະລົງມານີ້ເນາະ. ແລ້ວເຮົາກໍຈື່ລາຄາໂຕນີ້ໄວ້ເນາະ ວ່າເຮົາຊື້ເທົ່າໃດເນາະ. ພໍລາຄາທີ່ວ່າເຮົາຊື້ໄດ້ໂຕນີ້ມາປຶບເນາະ ເຮົາກໍຕ້ອງວ່າປ່ອຍອອກໃຫ້ໄດ້ຫຼາຍກວ່າໂຕນີ້ເນາະ 8,000 ນີ້ເນາະ. ຕ້ອງໃຫ້ໄດ້ຫຼາຍກວ່າ 8,000 ນີ້ເນາະ ບິດຄອຍທີ່ວ່າໄດ້ມາໂຕນີ້ເນາະ. ເຮົາຕ້ອງຕັ້ງໃຫ້ຂາຍໃຫ້ໄດ້ຫຼາຍກວ່າ 8,000 ເນາະ ມັນກໍຈະເປັນກຳໄລເນາະ. ໂຕນີ້ເນາະ 3627 27 27 ນີ້ເນາະ. ເຮົາກໍສາມາດທີ່ວ່າຈະຕັ້ງຮັບຊື້ຕ່ຳໆໄວ້ເນາະ. ເນາະ ມັນກໍຈະມາຢູ່ My Open Order ນີ້ນະ. ເຮົາກໍລໍຖ້າລະບົບທີ່ວ່າມັນແລ່ນຂຶ້ນແລ່ນລົງຮອດເນາະ ມັນກໍຈະຊື້ໄດ້ຂາຍໄດ້ຕາມກົນໄກຕະຫຼາດຂອງມັນເອງເນາະ. ກຳໄລຫຼາຍກຳໄລໜ້ອຍຂຶ້ນກັບຕົ້ນທຶນຂອງທ່ານເນາະ ແລ້ວກໍຂຶ້ນກັບຊ່ວງລາຄາເນາະ ເຊິ່ງວ່າບາງເທື່ອມັນກໍຂຶ້ນໄວ ບາງເທື່ອມັນກໍຂຶ້ນຊ້າເນາະ. ແລ້ວຖ້າມີຂ່າວດີເນາະ ມີຂ່າວກ່ຽວກັບບິດຄອຍເນາະ ຖ້າມີຂ່າວດີມັນກໍຂຶ້ນ ຖ້າເງິນບາດແຂງເງິນບາດອ່ອນເນາະ ລາຄາມັນກະຈະຂຶ້ນລົງຕາມເນາະ ຖືວ່າບໍ່ໄດ້ຍາກເນາະ ຖືວ່າເປັນການເທຣດທີ່ວ່າງ່າຍຫຼາຍເນາະ. ແລ້ວກະລາຄາທີ່ວ່າເຮົາຕັ້ງໄວ້ນີ້ເນາະ ເຮົາສາມາດທີ່ວ່າຈະຖິ້ມໄວ້ເປັນຫຼາຍອາທິດໄດ້ເນາະ ເຊິ່ງວ່າມັນບໍ່ມີຄ່າທຳນຽມລາຍອາທິດເນາະ. ເຊິ່ງວ່າຖ້າໃຜສົນໃຈເນາະ ລິງສະໝັກສຳລັບເວັບເທຣດເວັບນີ້ເນາະ ກະຢູ່ດ້ານລຸ່ມວິດີໂອເນາະ ເຊິ່ງວ່າເປັນວິທີທີ່ວ່າງ່າຍທີ່ສຸດເນາະ ທີ່ວ່າຂ້ອຍໄດ້ທົດລອງດ້ວຍຕົວເອງມາເນາະ. ວ່າການຕັ້ງລາຄາແບບນີ້ເນາະ ເຮົາບໍ່ຈຳເປັນທີ່ວ່າຕ້ອງຈື່ອີ່ຫຍັງໃຫ້ຫຍຸ້ງຍາກຂະໜາດ ຖ້າວ່າເຮົາແບ່ງເປັນສ່ວນໆແບບນີ້ເນາະ ເຮົາຈະຮູ້ແລ້ວເນາະວ່າເຮົາຈະໄດ້ກຳໄລເທົ່າໃດເນາະ. ຖ້າຫຼັກແສນຫຼັກລ້ານເນາະ ກໍຈະໄດ້ກຳໄລແບບງ່າຍໆເນາະ ຄືວ່າເຮົາບໍ່ຕ້ອງໄປຄຳນວນອີ່ຫຍັງນະ ບໍ່ຕ້ອງໄປຄິດໄລ່ອີ່ຫຍັງໃຫ້ຫຍຸ້ງຍາກເນາະ. ສຳລັບຄລິບນີ້ເນາະ ກໍຄ່ອນຂ້າງທີ່ວ່າຈະຍາວເນາະ ຈະອະທິບາຍຊ້ຳໄປຊ້ຳມາໜ້ອຍໜຶ່ງເນາະ ຫວັງວ່າຈະເຂົ້າໃຈເນາະ. ສຳລັບແມ່ນໃຜທີ່ບໍ່ເຂົ້າໃຈກໍສາມາດທີ່ວ່າຈະຍ້ອນຄືນໄປເບິ່ງໄດ້ເນາະ ສຳລັບວິທີການຕັ້ງລາຄາອີ່ຫຍັງຕ່າງໆເນາະ. ສຳລັບແມ່ນໃຜທີ່ວ່າມັກຄລິບເນາະ ກະກົດໄລ ກົດແຊ ກົດ Subscribe ໄດ້ເນາະ ຫຼືວ່າຈະໂອນເງິນບິດຄອຍເນາະ ມາສະໜັບສະໜູນ Channel ເນາະ ກະຂໍຂອບໃຈເນາະ.